ຂອງສົດໆເລີຍ ບໍ່ໄດ້ປັບແຕ່ງ After Effects ຫຍັງ. ສາມຊັ້ນເນັ້ນໆ. ຄົນໃຫ້ເຂົ້າກັນເນາະບາດນີ້ ບໍ່ຢ້ານຊິເປື້ອນ ນີ້ລ້າງແລ້ວ ໝັກປະໄວ້ເຄິ່ງຊົ່ວໂມງ. ສະບາຍດີພີ່ນ້ອງປ້ອງປາຍທຸກຄົນ, ມື້ນີ້ຊິພາມາກິນປີ້ງຊີ້ນສາມຊັ້ນ ແຈ່ວສູດເດັດແຊບຄັກ ກິນກັບເຂົ້າໜຽວເນາະມື້ນີ້. ມາເດີພີ່ນ້ອງເດີ ເພິ່ນຊິເຮັດແລ້ວ ປີ້ງເປີ້ງ ເຂົ້າໜຽວມາເດີ ກິນເຂົ້າ. ໂອ້ຍ ແຊບຄັກອີ່ຫຼີ ເຮັດເອງກິນເອງ ສູດເດັດເນາະ. ມັນກະຊິຄ້າຍໆແຈ່ວມ່ວງ ແຕ່ບໍ່ແມ່ນ. ແຄ່ນີ້ກໍອອກ ແຊບໆ ສົ້ມໆ ກັບປີ້ງຊີ້ນມັນໆ ຫວານໆ ສາມຊັ້ນ. ແຊບ. ເຂົ້າໜຽວ ໜຶ້ງແລ້ວ. ເປັນຊີ້ນສາມຊັ້ນ ກຸບໆ. ແຊບ. ແຈ່ວເຂົ້າຂົ້ວ. ຢູ່ທີ່ເດີມທີ່ເກົ່າຢູ່ຫ້ອງ. ແຕ່ຄລິບບໍ່ມີເອເຟັກເນາະ ເນາະ ຕະຫຼອດຢູ່. ຂອງສົດໆເລີຍ ບໍ່ໄດ້ປັບແຕ່ງ After Effects ຫຍັງ. ສາມຊັ້ນເນັ້ນໆ. ແຊບ. ຍັງຫຼາຍເນາະ. ແຊບ. ຊິຈົບຄລິບວິດີໂອພຽງເທົ່ານີ້ເດີ ດຽວກິນກ່ອນ. ເປັນຈັ່ງໃດກໍກົດໄລກົດແຊແດ່ເດີ ກົດ Subscribe. ຂອບໃຈທີ່ເບິ່ງຄລິບຈົນຈົບ. ດຽວໃສ່ຕໍ່ກ່ອນ.